ສະບາຍດີພວກຫຼານທຸກຄົນ. ສະຫວັດດີຄ່ະ ອາຈານ. ມື້ນີ້ຄູມີເພງພື້ນເມືອງມ່ວນຈາກປະເທດໄທມາຝາກພວກຫຼານນຳ. ຂ້ອຍເປັນຄົນໄທ, ປັດຈຸບັນສອນພາສາໄທຢູ່ມະຫາວິທະຍາໄລຊົນເຜົ່າກວາງຊີ. ຕອນຍັງນ້ອຍ, ຜູ້ເຖົ້າຜູ້ແກ່ເພິ່ນໃຊ້ເພງພື້ນບ້ານສອນໃຫ້ເຮົາຮູ້ຈັກການປະພຶດ ແລະ ການໃຊ້ຊີວິດ. ພໍໄດ້ມາຢູ່ຈີນ, ຂ້ອຍຈຶ່ງໄດ້ຮູ້ວ່າ ຢູ່ເມືອງຫຼົງລິນ ແຂວງກວາງຊີ ກໍມີຄູອະນຸບານທ່ານໜຶ່ງກຳລັງໃຊ້ເພງພື້ນເມືອງປົກປ້ອງຮາກເຫງົ້າຂອງເດັກນ້ອຍຄືກັນ. ຄູຊິຍັງບໍ່ຟ້າວເຕັ້ນເທື່ອ, ໃຫ້ພວກຫຼານຟັງຄູຮ້ອງກ່ອນເດີ້. ຕອນທີ່ຂ້ອຍພົບກັບຄູຢາງເຮີ, ລາວກຳລັງຖືກເດັກນ້ອຍຫຸ້ມລ້ອມ, ສຽງຮ້ອງເພງຂອງລາວໃສປານນ້ຳຫ້ວຍໃນປ່າເລິກ. ວິນາທີນັ້ນ, ຂ້ອຍຄືກັບໄດ້ເຫັນເງົາຂອງໂຕເອງ. ຄູຜູ້ໜຶ່ງທີ່ຢູ່ໃນເຂດພູດອຍຂອງຈີນ ໃຊ້ທຳນອງເພງເພື່ອສືບສານສາຍໃຍວັດທະນະທຳ. ຄວາມຮູ້ສຶກແບບນີ້ມັນຄຸ້ນເຄີຍຫຼາຍ. ຄູຢາງ, ເຈົ້າຕ້ອງເບິ່ງແຍງວຽກນ້ອຍວຽກໃຫຍ່ໃນໂຮງຮຽນ, ແລ້ວຍັງຕ້ອງພາເດັກນ້ອຍຮ້ອງເພງ, ຫຼິ້ນເກມອີກ, ເອົາແຮງມາແຕ່ໃສຫຼາຍແທ້? ທີ່ຈິງແລ້ວ, ແຕ່ກ່ອນຂ້ອຍກໍເຄີຍຖືກວຽກງານຕ່າງກົດດັນຈົນຫາຍໃຈບໍ່ອອກຄືກັນ. ຕໍ່ມາຂ້ອຍຈຶ່ງສະເໜີໃຫ້ມີການຫຼຸດຜ່ອນພາລະຂອງຄູລົງ, ແລ້ວກໍຄ່ອຍຍາດແຍ່ງເອົາພື້ນທີ່ວ່າງໄດ້ຫຼາຍຂຶ້ນ. ສຸດທ້າຍແລ້ວກໍສາມາດເອົາເວລາຄືນມາໃຫ້ກັບສິ່ງທີ່ສຳຄັນແທ້ໄດ້. ສິ່ງທີ່ເຮັດໃຫ້ລາວອຸ່ນໃຈໃນການຮັກສາຮີດຄອງບໍ່ແມ່ນພຽງແຕ່ໃຈຮັກ, ແຕ່ແມ່ນສະພາບແວດລ້ອມທີ່ເຂົ້າໃຈ ແລະ ໃຫ້ການສະໜັບສະໜູນ. ຄູຢາງເຮີບອກຂ້ອຍວ່າ, ໃນທຳນອງເພງພື້ນເມືອງຂອງຫຼົງລິນ, ມັນແຝງໄປດ້ວຍພູມປັນຍາຂອງບັນພະບຸລຸດທີ່ມີຕໍ່ທຳມະຊາດ ແລະ ການດຳລົງຊີວິດ. ເດັກນ້ອຍທີ່ຮູ້ວ່າຕົນເອງມາຈາກໃສ, ເວລາກ້າວໄປສູ່ອະນາຄົດ, ບາດກ້າວຂອງເຂົາເຈົ້າຈະໝັ້ນຄົງກວ່າເກົ່າ. ຄູຮົງ, ລອງເຕັ້ນເບິ່ງບໍ່? ໄດ້ເລີຍ. ໂອເຄ, ມາລອງເຕັ້ນເບິ່ງນຳກັນ. ເດີ່ນໂຮງຮຽນນ້ອຍ ແຕ່ປຽບເໝືອນສວນວັດທະນະທຳຊົນເຜົ່າທີ່ມີຊີວິດຊີວາ. ຢູ່ທີ່ນີ້, ຄວາມສາມັກຄີບໍ່ແມ່ນຄຳຂວັນ, ແຕ່ແມ່ນຄວາມເຂົ້າໃຈກັນລະຫວ່າງຜູ້ຖືໄມ້ໄຜ່ສອງສົ້ນ, ແມ່ນຈັງຫວະການກະທົບຂອງໄມ້. ວັດທະນະທຳບໍ່ແມ່ນເຄື່ອງວາງສະແດງ, ແຕ່ແມ່ນສ່ວນໜຶ່ງຂອງການເຕີບໃຫຍ່ ທີ່ເດັກນ້ອຍໄດ້ແລ່ນຫຼິ້ນ ແລະ ຫົວຂວັນໄປນຳກັນ. ຄູຢາງ, ເຫັນເຈົ້າມັກຄິດຄົ້ນສິ່ງໃໝ່ຢູ່ຕະຫຼອດ, ແລ້ວໃນໃຈເຈົ້າຫວັງຢາກເຫັນອະນາຄົດແບບໃດແທ້? ແຕ່ກ່ອນ, ຕອນຂ້ອຍຍັງເປັນຄູທຳມະດາ, ຂ້ອຍສົນໃຈແຕ່ວ່າຊິສອນບົດຮຽນຂອງໂຕເອງໃຫ້ດີໄດ້ໜໍ່ໃດ. ແຕ່ພໍໄດ້ມາເປັນຜູ້ແທນປະຊາຊົນແລ້ວ, ວິໄສທັດຂອງຂ້ອຍກໍກວ້າງຂຶ້ນ. ເບິ່ງແມ, ໃກ້ຈະຮອດກອງປະຊຸມສອງສະພາຂອງເຂດປົກຄອງຕົນເອງປີ 2026 ແລ້ວ. ດຽວນີ້ທົ່ວທັງເຂດກຳລັງຕື່ນຕົວເລື່ອງການໃຊ້ໂພເຂົ້າມາຊ່ວຍໃນທຸກຂະແໜງການ. ດັ່ງນັ້ນ, ຂ້ອຍຈຶ່ງກຳລັງກະກຽມຂໍ້ສະເໜີກ່ຽວກັບໂພ ແລະ ການສຶກສາຂັ້ນພື້ນຖານ. ຫວັງວ່າໂພ ແລະ ເຕັກໂນໂລຊີຈະກາຍມາເປັນຜູ້ຊ່ວຍຄູໄດ້. ລາວບອກວ່າ ຖ້າໃຫ້ອິດຊ່ວຍສອນພາສາ ແລະ ອ່ານກອນດ້ວຍສຳນຽງທີ່ຖືກຕ້ອງ, ພ້ອມທັງອອກແບບບົດຮຽນໃຫ້ເໝາະກັບເດັກແຕ່ລະຄົນໄດ້, ຄູກໍຈະມີເວລາໃກ້ຊິດ, ຮັບຟັງ ແລະ ພາເດັກນ້ອຍຮ້ອງເພງພື້ນເມືອງໄດ້ຫຼາຍຂຶ້ນ. ຄູຮົງ, ຂ້ອຍບໍ່ເຄີຍຄິດຊິໃຫ້ໂພມາແທນຄູເລີຍ. ກົງກັນຂ້າມ, ຫົວໃຈຂອງການສຶກສາຄືສາຍໃຍລະຫວ່າງຄົນກັບຄົນ. ເຕັກໂນໂລຊີຊ່ວຍຫຼຸດວຽກຊ້ຳຊາກ, ໃຫ້ການສຶກສາກັບຄືນສູ່ແກ່ນແທ້, ຄືການຢູ່ຄຽງຂ້າງ, ສ້າງແຮງບັນດານໃຈ ແລະ ຈຸດປະກາຍຝັນ. ນີ້ລະຄືຢາງເຮີ, ເພື່ອນຮ່ວມອາຊີບຂອງຂ້ອຍໃນປະເທດຈີນ. ຄົນໜຶ່ງມາຈາກແຄມແມ່ນ້ຳເຈົ້າພະຍາ, ອີກຄົນໜຶ່ງປັກຫຼັກຢູ່ແຄມແມ່ນ້ຳຫົງສູ. ຄົນໜຶ່ງສອນພາສາໄທ, ອີກຄົນໜຶ່ງສືບທອດເພງເຜົ່າມ້ຽວ.